ສອງບ້ານເຮົານີ້ ມື້ນີ້ບໍ່ແລ້ວກໍບາງທີມື້ອື່ນກໍແລ້ວ ເຮົາກໍໃຊ້ປະມານເວລາປະມານສອງສາມມື້ນີ້ກໍແລ້ວ ແຕ່ມາເບິ່ງນີ້ກໍມີຄວາມຫຍຸ້ງຍາກທຸລະກັນດານ ຍ້ອນວ່າມັນມີນ້ຳເຊາະລົງມານີ້ ກໍເປັນຮົ່ມເປັນຫ້ວຍຢູ່ນີ້ ເຮົາກໍຢາກ ອັນນ່າ ຕາມວິຊາການວ່າຊັ້ນຊະ ກໍຢາກຮັກສາກ່ຽວກັບເລື່ອງທໍ່ນີ້ໄວ້ ຄັນເຮົາແປງທາງນີ້ ມັນກໍຈະໄດ້ຕັນເລື່ອຍກ່ຽວກັບເລື່ອງອັນທໍ່ຫັ້ນ ມັນກໍນ້ຳຕໍ່ອະນາຄົດນີ້ ນ້ຳມັນຊິເຊາະນີ້ອີກ ມັນຊິມີການເປ່ເພອີກ ອັນຊັ້ນເຮົາກໍຮັກສາກ່ຽວກັບເລື່ອງອັນທໍ່ນີ້ ທໍ່ມັນເຮົາກໍ ອັນນ່າ ແປງຮ່ອງລະບາຍນ້ຳເຂົ້າທາງນີ້ ໃຫ້ມັນນ້ຳໄດ້ເຂົ້າທາງນັ້ນ ແລ້ວເຮົາກໍລື່ນບ່ອນເຕະ ບ່ອນນັ່ງຂອງອ້າຍນ້ອງນີ້ ແປງນີ້ໄປ ແລ້ວກໍຄືວ່າຈະສະດວກໃນ ອັນນ່າ ອະນາຄົດວ່າຊັ້ນ ແລ້ວຕາມ ອັນນ່າ ຄວາມເອກະພາບ ແລະ ຜູ້ທີ່ມາກວດກາ ຫຼືວ່າ ອັນ ເລື່ອງ ອັນນ່າ ວິຊາການຫັ້ນນະ ອັນນີ້ກໍຢາກມາ ອັນນ່າ ຂໍຝາກຝັງນຳພໍ່ແມ່ພີ່ນ້ອງໃຫ້ເຂົ້າໃຈນຳກັນ ແລ້ວກໍເປັນຄວາມເອກະພາບນຳກັນ ຮູ້ກ່ຽວກັບເລື່ອງແຜນມາ ຢາກຖິ້ມທາງເທິງນີ້ ແລ້ວເຮົາພາກັນຈະແປງທາງລຸ່ມນີ້ ວ່າຊັ້ນຊະ ຕາມການ ອັນນ່າ ສຳຫຼວດ ວາງແຜນມັນເຮັດແນວນັ້ນ ຂ້າພະເຈົ້າກໍມີດັ່ງນັ້ນ ເພິ່ນກໍຂໍເຊີນ ອັນນ່າ ທາງໄກສົ່ງເນາະ ວິຊາການຂອງຫ້ອງການໂຍທາທິການ ອັນຂອງເມືອງ ວິຊາການໃຫຍ່ ເພິ່ນກໍມາອະທິບາຍຕື່ມອີກເບິ່ງ ອັນໃດທາງເຮົາຊິດີ ອະນາຄົດຊິໄດ້ນຳໃຊ້ດີ ຂໍເຊີນ. ຂອງບ້ານສອງບ້ານເນາະ. ຄືວ່າເນາະ ຄືວ່າເຮົາຊິແປງໂຕນີ້ນີ້ແທ້ ໜ້າຈະເປັນບ້ານເນາະ ແປງນີ້ລະດັບມື້ໜຶ່ງສອງມື້ກໍຊິແລ້ວ. ແຕ່ວ່າອະນາຄົດເຮົາເບິ່ງທາງໄກແດ່ ບໍ່ແມ່ນວ່າເຮົາຊິເບິ່ງແຕ່ມື້ນີ້ແລ້ວ ແລ້ວມື້ໜ້າເຮົາຊິນຳໃຊ້ອະນາຄົດຕໍ່ໄປນະ. ແລ້ວກໍອີກຢ່າງໜຶ່ງຫັ້ນ ທໍ່ນີ້ ຖ້າເຮົາເຮັດແລ້ວ ແລ້ວນ້ຳມັນຊິສູບໄປໃສ່ບົດຕຽງພຸ້ນ ມັນຊິໄປເຊາະຕົວຫັ້ນ ມັນຊິເສຍທາງລະບາຍນ້ຳບໍ່ມີ. ວ່າອັນນັ້ນແລ້ວເຮົາຊິໄດ້ຕາມການຈັດຕັ້ງບ້ານເຮົາກວດກາເບິ່ງໂຕນີ້ໄດ້ຢູ່ ແຕ່ວ່າໂຕນີ້ນີ້ມັນມີໄລຍະຍາວເນາະ 200 ປາຍແມັດເດ້. ແຕ່ວ່າຈຳເປັນ ແຕ່ວ່າໂຕນີ້ນີ້ ຄັນເຮົາເຮັດແລ້ວເລີຍ ຂຶ້ນພູເດ້ ອັນໜຶ່ງກໍຊິມີບ່ອນລະບາຍນ້ຳອອກໄປພຸ້ນເດ້ ບໍ່ເຊາະທາງຫຼາຍ. ນີ້ແຫຼະ ເບິ່ງອະນາຄົດນະ. ແລ້ວສະນັ້ນແລ້ວເຮົາຕົກລົງເອກະພາບມາເຮັດໂຕນີ້ນີ້ ແລ້ວໂຕນີ້ນີ້ຈົບ ເພາະວ່າໂຕນີ້ເຮົາເຮັດນີ້ໄວຢູ່ ວ່າຫັ້ນແຫຼະ. ຄົນຫຼາຍໂພດແລ້ວ ຖ້າເປັນອັນນັ້ນແລ້ວ ຢູ່ໜຶ່ງພາ ແລ້ວຕົກລົງແນວນີ້ນະ ເພາະວ່າແລວທາງນີ້ເຂົາມາສຳຫຼວດແລ້ວ ເຂົາມີແລວໄປແລ້ວ ແລ້ວບັດນີ້ເຮົາໄປຖາງ ຖາງແລ້ວເຮົາຊິແບ່ງເທົ່າໃດກໍໃຫ້ກັນຈັດຕັ້ງບ້ານຫັ້ນ ແບ່ງຢູ່ໜຶ່ງຂຸດບໍ່ ຢູ່ໜຶ່ງມາທັບຫີນຕົວນີ້. ແຕ່ວ່າເລື່ອງເຮັດນີ້ ທາງເຮົານີ້ເຮົາຍັງຮັກສາຄືເກົ່າ ເພື່ອວ່າເວລາເຮົາຊິເຮັດແລ້ວ ແລ້ວເຮົາຄ່ອຍແປງໃຫ້ມັນຊອດເລີຍ ບໍ່ໃຫ້ແປງຊອດເທື່ອເດີ ຊອດກ່ອນ ເພາະວ່າຄັນຖ້າເຮົາເຮັດບໍ່ແລ້ວ ສອງສາມມື້ນີ້ເຮົາເຮັດບໍ່ແລ້ວເນາະ ເສັ້ນທາງເຮົານີ້ຍັງໄປມາໄດ້ ຖ້າເຮົາແປງຊິແລ້ວ ແລ້ວເຮົາຄ່ອຍຂຸດໃຫ້ມັນຊອດ ແລ້ວມັນນຳໃຊ້ໄດ້ເລີຍເດີ. ເພາະວ່າຄັນຖ້າວ່າເຮົາເຮັດບໍ່ແລ້ວ ທາງຕົວນີ້ກໍທ່ຽວບໍ່ໄດ້ ຊິເບິ່ງຊິໄປມາບໍ່ໄດ້ນະ. ກໍມີແຕ່ແນວນັ້ນແຫຼະ ມີແຕ່ການຈັດຕັ້ງພຸ້ນແຫຼະ ທີ່ນຳພາ ແບ່ງນຳພາ ຫົວໜ້າໜ່ວຍນຳພາ ຕັ້ງປະຕິບັດ. ເອົາ ຂອບໃຈ. ມັນຕົບມື ອັນ ອສ ແຮງງານ ຜູ້ນັ້ນ ຈະພໍແນ່ຢູ່ໃສ ນີ້ນະ ຍັງມີ ຂອບໃຈ ຕົບເລີຍ ລຽນເລີຍ ສຳຄັນເດ້. ເວລາລົງມືລະ ມີແຕ່ແນວນີ້ເດີ ດຽວເອົາມີດມາຂ້າງ ໄປພຸ້ນ ເຮົາແບ່ງເຈົ້າຈຸລະຈຸໜຶ່ງໄປ ມາຈຸໜຶ່ງຕໍ່ເມືອຍັງ ແລ້ວ ປັດອອກໝົດຢອກເກິ່ງເກົ່ານະລະນະ. ປັດອອກມາເຄີອາມາຈິໂຊລິນຕາ ກະກະກະເຄີ ຖ້າອານອນຈິລີ ໂມລອດໄດ້ດາຫຶ ເອົາໂຕເປັນນອນະ ນີ້ໂຕໂຕເດເປັນນອນໂຕ ເຈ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  ກໍຈາເປັນໂຕຢອງ ໂປເປັນໂຕນອນ. ນອເປ ເຈທະເລເທຍ ນອ ກາຍເລີຍ ຊິມົງບໍ່ເຕນ ມົງ.